ວນ້ຳຂະໜາດ ເລາະຫາຈົນເມື່ອຍ ຈຶ່ງໄດ້ກິນນ້ຳ ເພາະວ່າຍາມນີ້ນະ ນ້ຳກໍແຫ້ງພີ່ນ້ອງເອີຍ ມັນແຫ້ງແລ້ງ. ແຫ້ງໃນຍາມນີ້ ນ້ຳນີ້ກໍແຄ່ມີກິນກະມີທາງເລືອກພີ່ນ້ອງເອີຍ ເພາະວ່ານ້ຳກິນເຮົາກໍມີ ແຕ່ ຫ້ວຍໃຫຍ່ຍາມນີ້ ເຮົາກໍຖືນ້ຳກິນມາໜ້ອຍດຽວ. ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ມື້ນີ້ກໍສາວຟອງກໍຢູ່ປ່າ ຊິພາດຽວໄປຫາຈິສານພີ່ນ້ອງເອີຍ ຫາຍອດແຄນນ້ຳມາແກງເຊີປາເຮົາລະພີ່ນ້ອງເອີຍ. ຫຼັງຈາກເຮົາມາແຕ່ຫາຍອດແຄນ ເຮົາກໍຊິໄດ້ໄປຫາສະປາຕໍ່ນະພີ່ນ້ອງ. ລະມອນກະຕັດເອົາຫວາຍພີ່ນ້ອງເອີຍ ເຫັນຫວາຍກໍເອົາຫວາຍນຳ ເຫັນຍອດແຄນກໍເອົາຍອດແຄນ ເຫັນສານເອົາສານພີ່ນ້ອງເອີຍ. ມື້ນີ້ເອົາທຸກຢ່າງທີ່ກິນເປັນ ເຮົາກໍເມືອແກງເຊີປາເຮົາລະພີ່ນ້ອງເອີຍ. ຈາກຕັດຫັ້ນແລ້ວກໍດຶງເອົາມາຟັນຢູ່ເນາະພີ່ນ້ອງເອີຍ. ໂອ້ຍ ອັນນີ້ໂຈະເນາະ ອັນນີ້ນະ ເອົາບໍ່ຍອດເທິງພຸ້ນນະ ອັນນີ້ນະມ່ອນ ຍອດເທິງພຸ້ນນະ ອັນນີ້ຍັງເອົາໃຊ້ໄດ້ຢູ່ເນາະ ໄດ້ແລ້ວບໍ່ ໄດ້ ມັນອ່ອນຢູ່ບໍ່. ຫຼັງຈາກຕັດຫາດຕະກົກກໍເອົາມາຟັນຢູ່ຕະເນາະແລ້ວພີ່ນ້ອງເອີຍ ມັນຈັ່ງສະບາຍເດ້ ມັນແປນເດ້. ລະມອນເພິ່ນຕັດມາແລ້ວກໍເຮີສາວໆເປາະເນາະ ເປາະມື້ແກງເຊີ ຊ່ຳນີ້ ເຫັນເບິ່ງແລ້ວບໍ່ເທີນແນວ ມື້ແກງຊິເນາະ ຍອດແຄນແກງເຊີປາກັງ ປາກັງຍ່າງເຮົາ. ຊຸມເຮົາກໍຊິໄດ້ເລາະໂຮຍລົງໄປເຕີພຸ້ນລະ ຫາຍອດແຄນພີ່ນ້ອງເອີຍ ເລາະລົງໄປພຸ້ນລະ ຫາຍອດແຄນຕໍ່. ກະທີມງານເຮົາໄປຫາຍອດແຄນພີ່ນ້ອງເອີຍ ມາມີທຸກຄົນ ມີຜູ້ເຝົ້າບ່ອນເດ້ພີ່ນ້ອງ. ເຮົາກໍຊິໄດ້ຫາເລາະໂຮຍລົງໄປເຕີພຸ້ນລະພີ່ນ້ອງເອີຍ ໄປເບິ່ງນຳດຽວພີ່ນ້ອງ ວ່າມັນລະໄດ້ບໍ່. ປ້າສານເຮົາກໍຈິເອົາສານ ບ້ານມ່ອນຈິເອົາສານພີ່ນ້ອງ. ເອົາເມືອຕື່ມດຽວ ເຮົາກໍເມືອແກງລົມຮີດກິນ ມັນຈັ່ງແຊບພີ່ນ້ອງເອີຍ. ພໍປ້າສານນີ້ນະພີ່ນ້ອງເອີຍ ລະມອນເພິ່ນກຳລັງບົນຫາຈິຢູ່. ນີ້ກໍຍອດໃຫຍ່ໆເດ້ນະ ຍອດໂຈະບໍ່? ນະ ສາວນຸ້ຍກໍກຳລັງເຮົາໄປຫາຈິນຳ. ຫຼັງຈາກເຮົາເລາະມາຫາຍອດແຄນແລ້ວກະ ເຮົາກໍມາພໍສານພີ່ນ້ອງເອີຍ ເຮົາກໍຊິເອົາສານມີກະດົງໂຈະໆພີ່ນ້ອງເອີຍ. ເຮົາກໍພໍນ້ຳພໍໃນ ເຮົາກິນນ້ຳກິນໃນອີ່ມແລ້ວກະຊິສານຕໍ່ພີ່ນ້ອງ. ນີ້ ໃນບັກຫຼາຍໆ ກໍຊິສານຫາຍອດແຄນແລ້ວ ແລ້ວກະໄດ້ໜ້ອຍດຽວນີ້ພີ່ນ້ອງເອີຍ ຍອດແຄນເຮົາກະພໍແຕ່ໄດ້ມືດເຊີປາ. ແຕ່ຕອນນີ້ທີມງານກໍພາດຽວກັບເມືອບ່ອນໄປຫາສະປາຕໍ່ພີ່ນ້ອງເອີຍ. ບາດນີ້ ຫຼັງພາດຽວຍ່າງເມືອພີ່ນ້ອງເອີຍ ຍ່າງມາຫາບ່ອນພັກບ່ອນເຊົາ ຮອດບ່ອນທີ່ຮຽບຮ້ອຍແລ້ວ. ຈົນມາແມ່ນມາເພັນກໍຫິວເຂົ້າອີກແລ້ວພີ່ນ້ອງເອີຍ. ບາດນີ້ຫິວແຮງມາແມ່ນ ໂອ້ ມາແມ່ນກັບມາເພັນຫິວເຂົ້າດຸອີ່ຫຼີ. ເພິ່ນຍ່າງມາມີຮອດ ຍ່າງມາມີຮອດໂລດ. ກິນເຂົ້າຢາໄປເຊີຕໍ່ມື້ນີ້ພິນ ສະປາ ໄປສະປາຕໍ່ບໍ່ມື້ນີ້? ໂອ້ຍ ໄປສະປາເລີຍ ຄັກເລີຍບໍ່? ກິນຕຳໝາກໂລນທີ່ສາວໆເກັບມານຳທາງນັ້ນແຫຼະພີ່ນ້ອງ ມາແຕ່ຈິສານກິນ ສາວໆເກັບມາຕຳກິນ ຕຳໃສ່ມະຂາມພີ່ນ້ອງ ແຊບເດ້. ແຊບບໍ່ສາວ ໆ? ແຊບແລ້ວເນາະ ພໍກິນເນາະ. ແຊບນະ ຫວານ ໆ ໂອ້ຍ ກອກເຊີ ຕຳເລີຍ ກິນກັບເຂົ້າ ອະລີ ພີ່ນ້ອງ ມັນກໍແຊບເລີຍ ຕຳໃສ່ມະຂາມພີ່ນ້ອງເອີຍ. ຈາກເຮົາກໍມາຮອດບ່ອນເຂົາວ່າແມ່ນກໍກິນເຂົ້າກໍອີ່ມທີ່ຮຽບຮ້ອຍແລ້ວເນາະ ເຮົາກໍກິນສົ້ມກໍອີ່ມລະ ເຮົາກໍເຮີພີ່ເຮີນ້ອງຢ້ຽມເບິ່ງກະຕ່າເຮົາ ສານຫວາຍກະຍອດກັນແຄນນຳ ເຮົາໄວ້ແກງເຊີປາກັງຮາວເຮົາມື້ແລງ. ຕໍ່ໄປຊຸມເຮົາກໍຊິໄດ້ໄປຫາສະປາຕໍ່ແລ້ວບັດນີ້ ສະປາ ຮອດບ່ອນສະ ສະຢູ່ໜອງນີ້ແລ້ວ. ເປັດຢູ່ສະ. ຕົວນີ້ກໍບໍ່ລະມ່ອນ ຕ້ອງໄປສະເປັນຕົວນີ້ ສະກັບບໍ່ແມ່ນ. ມີປາຫຼືບໍ່? ໃຊ່ ແມ່ນວ່າມີປາ. ແຫ້ງເປັນທີ່ຮຽບຮ້ອຍແລ້ວ. ຂອງເຮົາ ອັນນີ້ເກັບເຈົ້າຂອງ. ນີ້ ວ້າຍ ປາ ຂໍກັ້ງ ໃສ່ເຈົ້ານະ. ປາຂໍກັ້ງ ໄດ້ບໍ່ແມ່ນ? ໄດ້ບໍ່ແມ່ນ? ໄດ້ຊ້ຳ. ປາຂໍກັ້ງ ໄອ້ລະ ບໍ່ໄດ້. ໂອ້ຍ ໂອ້ຍ ໄປແລ້ວ. ຂໍກັ້ງ ໄອ້ລະ ບໍ່ໄດ້. ຕົວປາຊິວເນາະ ໄດ້ບໍ່ຫັ້ນ? ປາກໍຢູ່ຕາມມືບໍ່ຕອງ. ຕົວໃຫຍ່ ຕົວໃຫຍ່. ເອີຍ ເອົາມາ ເອົາມາ ມາ ມາ. ໄດ້ກໍໄປອີກລະ ໄປອີກລະ. ຂຶ້ນບ່ອນເກົ່າ. ປາຊິວເນາະ. ປາ ເອົາ ເກັບລົງມາແມ່ພິນ ເກັບໄວ້ບັດນີ້. ປາຂໍກັ້ງ ຕະປີກນີ້ລະ ແມ່ ແມ່ ສິຈັບເອົາອອກໃຫ້ໄດ້ເລີຍ. ໄດ້ອີກລະ ມາບໍ່ເຂົ້າກັ້ງນີ້ແມ່ນໄດ. ນີ້ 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 ປານີ້ ເຫັນໝາ ເອົາປາຕົວນັ້ນນະ ປີງໄດ້ໄງ. ຕົ້ມປາເນາະ. ນີ້ໝາໃຫ້ກິນເນຍ. ລະພິນກໍແມ່ນກໍຂຸດຮ່ອງລະບາຍພີ່ນ້ອງ ຂຸດຮ່ອງລະບາຍສະປາ. ໂຊນນັ້ນ ທາງເໜືອພີ້ກະມາລະມອນ ວ່າສອນເປັນຜູ້ສະ. ຄັນເວົ້າສ້າງໜອງສະອາບນ້ຳນະໃຫ້ຫາ ສາວສາກັບສາວນຸ້ຍນັ້ນເປັນແທ້ປັ້ນຄັນແທ້. ບໍ່ພິນກໍບໍ່ແມ່ນ ກຳລັງເຮົາງານພີ່ນ້ອງເອີຍ ງານໜັກເຕີບເລີຍ. ຂຸດໃສ່ເຫາະສາຍລະບາຍສະປາ ຄວັດໃຫ້ນ້ຳໄຫຼລົງມານີ້ ເວລາຊຸມເຮົາສະ. ເມື່ອຍຢູ່ບໍ່ແມ່ນ? ເຂົ້ານ້ຳໃຈ ເພາະວ່ານ້ຳຊຸມເຮົາແມ່ນກິນນ້ຳວັງກະມັນສະອາດ ຊ້ຳມັນຄວັດ ເຮົາກໍເລີຍຄວັດມັນ ເມື່ອກິນແລກແລ້ວເນາະ. ຫວ່າງແຕ່ເຮົາສະປາກໍມີແຮງຊ້ຳພີ່ນ້ອງເອີຍ ວ່າມັນມີສາຍລະບາຍໄປເລີຍນະ ມັນໄຫຼເຮົາບ່ອນເກົ່າ. ມື້ອື່ນເຮົາກໍຊິໄດ້ມາສະໃໝ່ ແຕ່ຕອນນີ້ກໍຊຸມເຮົາກໍຊິໄດ້ພາດຽວເມືອ ຫາເຮັດຢູ່ເຮັດກິນລະຄ່ຳລະ ຫາໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ສ່ວນນຳບ່າວສອນກັບບ່າວມ່ອນກໍຊິໄດ້ໄປຫາເສື້ອກັບ ສ່ວນບ່າວພິນກັບບ່າວແມ່ນກໍຊິໄດ້ເສບເບັດທ່າ. ຕອນນີ້ກໍຊຸມເຮົາກໍໄດ້ພາດຽວເມືອ. ນີ້ກໍປາທີ່ເຮົາໄປສະມາເມື່ອກີ້ແລ້ວພີ່ນ້ອງເອີຍ. ເຮົາກໍໄດ້ແກງເຊີນສານທີ່ເຮົາໄປຈິແລ້ວພີ່ນ້ອງ. ເອົາມາພິນ ຂອງນະພິນ. ຖືວ່າໄດ້ພໍຢູ່ພໍກິນ ເຮົາໄປສະມື້ນີ້ກໍ ພໍດີ ພໍດີພໍແກງນະ ພໍດີແລ້ວແລງ. ປາແຫ້ງແລ້ວພີ່ນ້ອງເອີຍ ເຮົາກໍຊິໄດ້ແກງເຊີສານ ເຊີຍອດແຄນພີ່ນ້ອງເອີຍ ກິນມື້ແລງນີ້ນະ. ເຊີປາເປັນນຳ ເຊີປາແຫ້ງນຳພີ່ນ້ອງເອີຍ ເຊີປົນດຽວ ແກງໂລມມັນຈັ່ງແຊບ. ຕອນນີ້ກໍພີ່ນ້ອງເຮົາກໍຊິມາໃບສານ ເຊີແກງປາ ປາຫ້າວພີ່ນ້ອງເອີຍ ປາຫ້າວທີ່ຊຸມເຮົາເຮັດກວາໄວ້ເມື່ອຄືນນີ້ລະ. ຄັນເຮົາມີຍ່າງຫ້າວກໍມັນມີຫອມເນາະ. ມັນມີແຊບປານເລີຍເນາະ. ມັນມີແຊບ. ຄັນເຮົາຍ່າງຫ້າວໆ ແລ້ວກໍມາແກງອ່ອມເຊີສານ ໂອ້ ແບບສຸດຍອດເລີຍພີ່ນ້ອງ ແຊບ ຫອມ. ຫຼັງຈາກກິນແລ້ວກໍລືມບ້ານເລີຍພີ່ນ້ອງ. ແກງສານໃສ່ປາຮາວ ກິນແລ້ວລືມບ້ານ ຄຳມັນແຊບ ອີ່ຫຼີ. ຂ້ອຍລືມໄວ້ ໄປກຸງເທບກໍຍັງຈື່ຢູ່ ຍັງຄິດຮອດບ້ານອີ່ຫຼີໃດ໋ ຄັນໄປໄກໆນະ ຄິດຮອດບ້ານເຮົາເດ້ເນາະ. ເອີ ຄິດຮອດນັ້ນແຫຼະ ແຕ່ເຮົາໄປຢູ່ແບບຕ່າງບ້ານແບບນີ້ ເຮົາໄປເຖິງໄປທຳງານແບບນີ້ ເຮົາໄດ້ແບບເຫັນອາຫານແບບບ້ານໆນີ້ແບບ ເຍອະແທ້ ຄິດຮອດ ເອີ ຢາກກິນ. ຄຶດ ບາງຄືນນະ ຄຶດຈະກິນແກງຂະນ້ອຍໃສ່ຜັກບົ້ງຫອມນີ້ນະ ຢູ່ກຸງເທບນະ. ກໍຈິງ ກິນຢູ່ກຸງເທບອຶດເພີ ແຕ່ວ່າມັນມີເຍອະ ກິນຢູ່ກຸງເທບກໍຫຼູຫຼາ ແຕ່ຢາກກິນແບບມັນທຳມະຊາດບ້ານເຮົາ ແບບບັນຍາກາດມັນເນາະ ມັນຄຶດຮອດເລີຍ ຄຶດຮອດ ເຮັດແລ້ວກໍຄຶດ. ຂ້ອຍນະແມ່ນແຕ່ຝົນຕົກຈາກໆຊື່ໆ ກະຄຶດຮອດບ້ານ ຢູ່ກຸງເທບນະ. ມັນຝົນຕົກແຮງໆນີ້ ຂ້ອຍວ່າຄັນຢູ່ບ້ານຊິໄປຕຶກປາລະນີ້ ແບບນັ້ນໂລດໄດ໋. ໄດ້ຍິນສຽງນົກຮ້ອງນີ້ກໍຄຶດຮອດເດ້ ຄືຄຶດຮອດພໍ່ແມ່ຢູ່ບ້ານເນາະ. ຄຶດຮອດພໍ່ແມ່ເອື້ອຍນ້ອງຢູ່ບ້ານ ເຄີຍຢູ່ເຄີຍກິນ ເຄີຍຢູ່ຕາມແບບນີ້ລະ. ຕອນນີ້ນະສີງາມແຮງ ແລ້ວຂ້ອຍຢາກເບິ່ງນະ ຊູໄປຫາຊ່ວຍເບັດ ຊ່ຳນີ້ນະຖືກ ຄືວ່ານັ້ນເນາະ ຄັນຄ່ຳຊ່ຳ. ຕອນນີ້ເຮົາກະຄ້າງໝໍ້ເຂົ້າເປັນທີ່ຮຽບຮ້ອຍ ຫຼັງຈາກໜຶ້ງເຂົ້າສຸກເຮົາຊິໄດ້ເຮັດກິນຕໍ່ພີ່ນ້ອງເອີຍ. ສ່ວນເຂົາວ່າແມ່ນງົວພິນກະຝົນດູນາບໍ່ ໄປກັ້ນປາມັນແລ້ງພີ່ນ້ອງເອີຍ. ຝົນຄົນລະອັນ ກໍບໍ່ພິນ ແລ້ວລະ ໄດ້ຊ່ຳນີ້ແລ້ວພີ່ນ້ອງເອີຍນະ. ໄດ້ຫຼາຍ ໄດ້ຫຼາຍເຕີບ ຕົ້ມເປື່ອຍໆເນາະ. ໄດ້ພໍແກງແລງເນາະ ແກງລົມດຽວມັນກະແຊບເດ້. ນັ້ນຍອດແຄນເຮົາກໍໄດ້ຊ່ຳນີ້ ຖ້າຄືເຂົ້າສຸກເຮົາກໍຊິໄດ້ແກງອັນນີ້ຕໍ່ພີ່ນ້ອງເອີຍ. ສ່ວນທາງນີ້ເຂົາກຳລັງເຊັບເບັດ ໄປເຊັບເບັດບໍ່? ເຊັບເບັດ ເປັນເຮົາລະດອງຕອບໆຢູ່ນະ ໄປເຊີທາງເລີທາງເຮົາສະພຸ້ນນະ. ເຮົາສະມີໄດ້ ເຮົາກໍໄປເຊີ ສະມີແຮງເນາະ. ໂຢ ເອົາເບັດໄປເຊີເອົາ ອາດຈະເຜັດນະ ຄືຕຳນ້ອຍໆໜຶ່ງບັດຫຼາຍວະ ມາຄິດກະ ມາຄິດນຳເໝາະເຜັດຢູ່ດອກ ຄັດສະໝໍເດີ ໝໍຢູ່ຫຼັງ ສະໝໍ. ເຜັດໂພດແລ້ວວ່າຈັກ ເຊີມາຄິດເບິ່ງເດີ ເຊີປາແດະເລີຍ. ຮ້ອຍ ປາແຫ້ງເນາະ ຕັກໃສ່ແກງ ເຮົາຕົ້ມນ້ຳໃຫ້ມັນຟົດກ່ອນ ເຮົາຈັ່ງລົງ. ຕັກແລ້ວເປັນທີ່ຮຽບຮ້ອຍພີ່ນ້ອງ ໄດ້ເອົາໄປເຊີໝໍ້ແລ້ວບາດນີ້. ຕອນນີ້ເຮົາກໍເອົາສານມາເຊີ ເຊີສານລົງໄປບາດນີ້ ເຊີສານລົງໄປ ເພາະວ່າອັນສານກັບປານະ ມັນສຸກຄວາມດຽວເນາະ ສຸກຄວາມດຽວ. ເຮົາກໍຟົດເປັນທີ່ຮຽບຮ້ອຍພີ່ນ້ອງເອີຍ ຖ້າປາກັບມັນສານເປື່ອຍ ເຮົາກໍເອົາຍອດແຄນມາເຊີ ຜັກເຊີເຮົາ ໃສ່ຜັກນຳພ້ອມ. ເປັນຕາຮັກ ອັນນີ້ໄມ້ເພິ່ນກໍໄດ້ ໝັ້ນໃຈ ໝັ້ນໃຈ ເປັນຕາແຊບແລ້ວເນາະບັດນີ້ ອາຍໂທດໆຢູ່ ຄວາມໝັ້ນໃຈ ປະມານນີ້ເນາະ ສອງຖ້ວຍ ສອງລະ ແກງເຮົາຫຼາຍແມ ບໍ່ໂຄຫຼືແມ່ໂຄນີ້ ພໍ່ໂຄຕັກ ພໍ່ໂຄຕັກ ແມ່ໂຄເຮັດ ພໍ່ໂຄຕັກ ຄົນລະເຄິ່ງ ແມ່ໂຄເຮັດ ແບ່ງເຄິ່ງ ພີ່ນ້ອງ ອັນນີ້ນະ ເຈາະບີປາກັງ ທັງໝົດວ່າແຊບ ແຊບອ່ະ ລອງເບິ່ງ ຂົມອຳລຳເນາະ ຂົມອຳລຳ ໂດຍສະເພາະຜູ້ມັກຂົມເນາະ ເຈາະໃສ່ນ້ຳມັນ ຊິກິນເຂົ້າບໍ່ເນາະລະ ໄປ ກິນເຂົ້າແລງແກງຮ້ອນນຳດຽວ ແຊບໆ ມື້ນີ້ ໄປກິນໝູປ່າ ມາເລີຍ ໝູປ່າ ຊິມດູ ແຊບຢູ່ບໍ່ກິນ ກິນດີກວ່າ ມຶງໝູເນົ່າໄປກິນເລີຍ ກິນໄດ້ສອງສາມຄຳ ອັນຄຳ ມັນກໍມີແຊບສົດ ໄປນຳຕູເດີເນາະ ໄປໝົດກໍໄດ້ ນັ່ງເຮົາສູງສຸດ ນອນປິດເພີໄຟນະ ນີ້ໝົດໄປນຳຢູ່ ທາງເອົາ ປາກໍໄປຫຍັງໝົດບໍ່ ໄປຈ້າ ບໍ່ໄດ້ ຢ້ານມັນອີ່ມໝົດ ທ່ານກິນເຂົ້າໝົດ ຢ້ານມັນໝົດນະ ອັນນີ້ນະ ໂຍນນະ ໂຍນນະນີ້ ໂຍນໝູແນ່ ໂອ້ໂຫ ແຊບບໍ່ເພິ່ນ ແຊບ ແກງປາຮາວແຊບກິນເນາະ ຮາວມັນຈະເນົ່າໆ ແນ່ເນາະ ເຮົາໄປຍ່າງໄປ ເຈີເບັດຂຶ້ນຮອດໜອງອາສາພຸ້ນບໍ່ ຄືດີດ້ວຍ ນ້ອງເອີຍ ບໍ່ ໂຕໃຫຍ່ ມີແຕ່ໂຕໃຫຍ່ໆ ເທົ່າເລີ ເຫຍື່ອມັນຈະໝົດລະ ຫາງເຄິ່ງ ຮອດເບັດກໍບໍ່ໄດ້ ເຄິ່ງນັ້ນໄລ່ດຸມໆ ໂລດ ຫາງເຄິ່ງ ໄດ້ຕອດຢູ່ບໍ່ໂຕໜຶ່ງ ຕອດນົກໄຜ່ນະ ມັນຕອດ ຕອດນົກໄຜ່ຕິ ເຮົາເຊີນນີ້ມັນຕອດນະ ເຮົາເຫັນເຊີ ຕ້ອງເອົາ ເຮົາມັນ ວ້າວ ມັນຈະຫູຕູນ ເບີມັນແຊບອັນນີ້ ລອງກິນເບິ່ງ ພໍໄດ້ມີຄວາມເວົ້າ ມີປາກັງມັນລະຂົມຄືປາກັງບໍ່ ກິນກັບປົ່ນ ກິນກັບປົ່ນ ກັບກ້ອຍແບບນັ້ນນະ ລາບ ອັນນີ້ມາກິນກັບແກງສານ ຂົມເຍອະ ຂົມເນາະ ມັນມີຕົວກອບນະ ບາດກອບມັນຈະ ນີ້ຍັງ ກິນໄວ້ ນີ້ແຄ່ນີ້ດິ ນີ້ບໍ່ແມ່ນ ປາໄລ່ໄກ່ ສະມະມື ມືກໍແປກນະ ຢ່າໄວ້ບໍ່ ມັນກິນເທົ່ານັ້ນວະ ຄືບ່ວງສົງການບໍ່ ເອີ ເອົາມາແລ້ວກໍ ຫາບ່ວງມາແລ້ວ ນີ້ ກິນທັນແລ້ວຫຼາຍລະ ແບບນີ້ແໜ້ນກວ່າ ຕານເຮົາ ມີນ້ຳບໍ່ ຈະປາຮາວ ໂຕນີ້ຊິເມັດແລ້ວພີ່ນ້ອງເອີຍ ແຕ່ໂຕນັ້ນຍັງຫຼາຍເຕີບ ຕື່ມແຕ່ນ້ຳ ເອົາແຕ່ເມື່ອຄືນນີ້ນະ ເຮົາກິນເຂົ້າກິນນ້ຳກະແລ້ວທີ່ຮຽບຮ້ອຍລະ ເຮົາກະໄປຫາອາບນ້ຳອາບໃນ ເຕັມຢູ່ເຕັມນອນແລ້ວພີ່ນ້ອງເອີຍ ກະເຮົາກະຊິໄດ້ປິດຄລິບ ກໍຂໍຂອບໃຈພໍ່ແມ່ພີ່ນ້ອງທຸກໆ ທຸກຄົນ ສຳລັບຄລິບນີ້ກະຈົບພຽງສ່ຳນີ້ເນາະ ຄລິບໜ້າກະພົບກັນໃໝ່.